ເຂົາເຈົ້າຊື້ລົດໄຖນາເມີເດ້ນີ້ພີ່ນ້ອງ ຫໍ່ໄວ້ຢ່າງດີ. ສັນຍານດີບໍ່ຢູ່ບ້ານເຮົານີ້ກະ? ໂອ້ ງາມປານນີ້ຍັງໂສດແທ້ເນາະ ແມ່ນບໍ່ນະ? ອ້າວ ກະໂສດ. ມາເຫັນສາວງາມບ້ານປ່ານີ້ ສາວດອນ ຍັງ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍເດີນທາງໄປສູ່ໝູ່ບ້ານລຶກລັບ ຫົນທາງກໍຍາກຫຼາຍ ເປັນໝູ່ບ້ານທ່າໂພ ເມືອງໄຊບົວທອງ ແຂວງຄຳມ່ວນ. ເດີນທາງໄປໝູ່ບ້ານຕ່າງແຂວງອີກເທື່ອໜຶ່ງນະ ປະຈົນໄພກັບທີມງານເນາະ. ຫົນທາງກໍຍາກແລ້ວ ຝົນຕົກແລ້ວພີ່ນ້ອງເອີຍ. ລຸຍ ສາຍລຸຍເນາະ ຈົນໄພອີກແລ້ວພີ່ນ້ອງເອີຍ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ໜ້າທ່ຽວຊົມເນາະ ຕາມການຊັກຖາມເນາະ ກໍຫຼາຍຮ້ອຍປາຍກິໂລແມັດພຸ້ນແຫຼະພີ່ນ້ອງ. ແຕ່ເຮົາເດີນທາງມາແຕ່ເມືອງວິລະບູລີນີ້ກໍປະມານ 90 ກິໂລນະທຸກຄົນເນາະ. ຄືຊິຄ່ຳຮອດເນາະ ກັບໄປນອນຢູ່ທີ່ຈຸດສຸມເມືອງວັງ. ການເດີນທາງກະຈະຊົມວິວໄປທຳມະຊາດໄປນຳເນາະ. ເຂດນີ້ນີ້ເຂົາເລີ່ມລ້ຽງສັດແລ້ວໄດ໋ພີ່ນ້ອງເອີຍ ລ້ຽງງົວລ້ຽງຄວາຍເນາະ. ໄປຊົມບັນຍາກາດ ແລ້ວກໍວິຖີຊາວບ້ານ ຂາວໆສາວງາມ ຍາມນີ້ກໍເລີ່ມເຮັດກາເຮັດບຸກ. ໂອ້ ຫົນທາງຜະລຶກພີ່ນ້ອງເອີຍ ຍາກຫຼາຍ. ບຸກເປັນບຸກ ລຸຍເປັນລຸຍ ຈັກບ່ອນໃດເລິກຕື້ນ ຢ້ານແຕ່ລົດນັອກຫັ້ນແຫຼະພີ່ນ້ອງ ຈັກດັບເນາະ. ທາງກໍເປັນເສັ້ນທາງທຳມະດາເນາະ ເປັນເສັ້ນທາງທີ່ບໍ່ໃຫຍ່ເດ້ພີ່ນ້ອງ ເພາະວ່າລັດໄປແຕ່ແຂວງສະຫວັນນະເຂດໄປຫາແຂວງຄຳມ່ວນເນາະ. ຍາກແລ້ວທາງນີ້ພີ່ນ້ອງເອີຍ. ນີ້ຄືການປະຈົນໄພເນາະ ຊົມບັນຍາກາດຍາມແລງໆ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ຫ່າງໄກສອກຫຼີກ ຊົນນະບົດທີ່ຫ່າງໄກ ເປັນຊົນເຜົ່າບູລູ ປະສົມກັບອັນເວົ້າພາສາຜູ້ໄທນີ້. ເປັນໝູ່ບ້ານທີ່ຕິດກັບອັນຊາຍແດນບ້ານປ່າພັງເນົາ ເມືອງວິລະບູລີນະ. ເຮົາກໍລັດໄປ ລົງໄດ້ບໍ່ເຮີ້ຍ? ອັນນີ້ຈະລົງທາງລົງເຊນ້ອຍ. ບ່ອນເຊນ້ອຍນີ້ ຈະມີດ່ານເກັບຕາມຊາວບ້ານເຂົາເຈົ້າ. ພາກນັ້ນຈະເປັນບ້ານທ່າໂພນະ. ຊາວບ້ານເຂົາເຈົ້າກໍເລີ່ມເກັບແລ້ວພີ່ນ້ອງ ເກັບ ບໍ່ຮູ້ວ່າຂັ້ນເທົ່າໃດນະ ເຮົາລົງເບິ່ງກັນໄປເນາະ. ຂົວໃນລັກສະນະຄ້າຍໆ ອັນຂົວແກ້ງອະລ່ອງພີ່ນ້ອງ ຂົວໄມ້ເລ່ລ່ຳເລີຍນີ້ນະ. ໂອ້ ໂອ້ ອັນນີ້ກໍຊັກເຄິງຢູ່ນີ້. ໂອ້ ເທົ່າເລີດນີ້ນະ 10 ພັນບໍ່? ຄ່ຳໆກໍມາເກັບໄມ້ເດ້. ເອົາລະ ໂອ້ ເຈົ້າບໍ່ເປັນຜູ້ເກັບໂຄນະ? ໂຄຈາກຊາວບ້ານນີ້ບໍ່? ບ້ານທ່າໂພນີ້ບໍ່? ນີ້ຊັກເຄິງພ້ອມເນາະ. ຊາວບ້ານເຂົາເຈົ້ານີ້ ໄປກ່ອນ. ຮະ 10 ພັນ. ໂອ້ ຜູ້ສາວມັນຕຶກຈະລຸງພີ່ນ້ອງເອີຍ. ມາແຕ່ບ້ານເລີຜູ້ສາວ? ບ້ານຫຍັງ? ບ້ານທ່າໂພບໍ່ນີ້ນະ? ໂອ້ ທ່າໂພພີ່ນ້ອງ. ຫາກໍມາຄັ້ງແລກຄັ້ງທຳອິດເລີຍ ເຫັນຜູ້ສາວຕຶກຈະລຸງຢູ່. ໝານຢູ່ບໍ່? ຫາກໍມາຕຶກບໍ່? ນີ້ໂຄເຂົາສ້າງຂຶ້ນໃນບ້ານເອງນະພີ່ນ້ອງ. ນີ້ຂ້າມແມ່ນ້ຳເຊນ້ອຍເນາະ ເຂົາເຈົ້າກໍຊັກເຄິງຢູ່. ພີ່ນ້ອງເອີຍ ອັນນີ້ກໍເຮົາໄດ້ມາສຳຜັດບັນຍາກາດເນາະ. ລົງມາໂລດນະ ລົງມາໂລດນະ ບໍ່ກ່ຽວເຂົາໃດ ລົງມາໂລດ ບໍ່ກ່ຽວເຂົາ. ລົດໃຫຍ່ກໍອາດຈະໄຕ່ໄດ້ນະນີ້ພີ່ນ້ອງ. ຊາວບ້ານເຂົາເຈົ້າກໍໄປມາຢູ່ເດ້. ບ້ານທ່າໂພນີ້ຂຶ້ນກັບແຂວງຄຳມ່ວນເນາະ ເມືອງ ໄຊບົວທອງ ພີ່ນ້ອງເອີຍເນາະ. ໂຄເຂົາສ້າງຂຶ້ນເອງບໍ່ນີ້ນະ? ໂດຍ ແມ່ນແຫຼະ. ຈາກບ້ານນີ້ເນາະ ຍາມຝົນແລ້ວມັນຈະໄປບໍ່ນີ້? ສ່ວນຫຼາຍມັນບໍ່ໄດ້ໄປເດ້. ບໍ່ໄດ້ໄປ ຍັງຄືເກົ່າເນາະ. ແມ່ນ ມີແຕ່ດັດແກ້ແປງ ລົດໃຫຍ່ກໍໄປໄດ້ບໍ່? ໄດ້. ໂອ້ ລົດດີມາໂລ ລົດຕູ້ ລົດຫຍັງນີ້ເນາະ. ໄດ້ ຄັນແກ່ໜັກກໍໄປບໍ່ໄດ້. ແມ່ນ ທຳມະດາໄດ້ເນາະ. ໂດຍ. ຄັນເທົ່າໃດລົດໃຫຍ່ນະ? 50 ຄັນລະແສນ. ໄປກັບໄດ້ແສນໜຶ່ງເນາະ. ໂດຍ. ເອົາໃຫ້ເຂົາ ເດີ ແຕ່ໄດ້ເງິນທອນ ໄປແສນ. ເອົາ ຄືຂ້ອຍເອົາເຮີເບິ່ງໄດ້ເດ້ຊະ. ທອນເດີ ລົດຢູ່ນີ້ເດ້ ລົດໄປ. ກັບມາຈັ່ງເອົາເຮີ້ຍ. ກັບມາຈັ່ງເອົາ. ກັບມາຈັ່ງເອົາອີກ ຈື່ເດີ. ຈື່ກໍຊິຈອດເອົາ. ນີ້ລະບັນຍາກາດ ພີ່ນ້ອງ ເຮົາເດີນທາງໄປຄັ້ງທຳອິດເນາະ ຊາວບ້ານທ່າໂພເນາະ ເມືອງໄຊບົວທອງ ແຂວງຄຳມ່ວນ ທີ່ຊາວບ້ານເຂົາເຈົ້າສ້າງຂຶ້ນນະພີ່ນ້ອງ. ເຂົາເຈົ້າຈະເກັບຄັນລະ 10,000 ກີບໜຶ່ງເນາະ. ໄດ້ ນີ້ແຫຼະ ລະດູແລ້ງເຂົາເຈົ້າຈະໃຊ້ແບບນີ້ນະ. ຍາມຝົນນີ້ເຂົາເຈົ້າຈະໃຊ້ບັກໃນການສັນຈອນນີ້ພີ່ນ້ອງເອີຍເນາະ. ກໍບໍ່ແພງບໍ່ເລີພີ່ນ້ອງເອີຍ ແຕ່ວ່າບາງເທື່ອກໍໄປ ບາງປີກໍບໍ່ໄປ ສ່ວນຫຼາຍຈະບໍ່ໄປນະ. ໂຄນີ້ເຂົາເຈົ້າຈະມາແປງໃນລະດູແລ້ງແບບນີ້. ອັນນີ້ກໍເຂົ້າສູ່ລະດູຝົນແລ້ວນີ້ ນ້ຳເລີ່ມມາແລ້ວພີ່ນ້ອງເນາະ ເກືອບນ້ຳຖ້ວມນີ້ ຝົນຕົກມື້ຄືນນີ້ນະພີ່ນ້ອງເອີຍ. ດຽວເຮົາເດີນທາງກັນຕໍ່ ບາດນີ້ພາລະກິດເຮົາພີ່ນ້ອງ ເພື່ອເຂົ້າຊົມໝູ່ບ້ານເນາະ. ນີ້ພີ່ນ້ອງ ອັນນີ້ເປັນບັກເນາະ ລະດູຝົນເຂົາເຈົ້າໃຊ້ນີ້ແຫຼະ ຫາການເຮັດໃໝ່ໆເນາະນີ້ເນາະ. ຊາວບ້ານທ່າໂພກັນຮ່ວມແຮງຮ່ວມໃຈກັນເຮັດເນາະ. ເອົາຈຸ້ຍຕົວໃໝ່ນະ ແລ້ວໃໝ່ໆເລີຍເນາະ. ເຮັດໃໝ່ປີນີ້ ຖືວ່າລົດໃຫຍ່ຂຶ້ນໄດ້ບາດນີ້ເນາະ. 7 ລ້ານກີບນີ້. ເຮັດນີ້ນະ. 7 ລ້ານກີບ. ສະເພາະຊື້ໄມ້ 7 ລ້ານກີບແລ້ວ ຍັງໄມ້ກ່ອນ. ໝົດຊາວບ້ານເນາະ ຮ່ວມແຮງຮ່ວມໃຈ ຮ່ວມແຮງຮ່ວມໃຈກັນເຮັດເນາະ. ເກັບເງິນ. ໂອ້ ດີໆໆ. ເກັບເງິນກັນ. ຍາມຝົນກໍໄດ້ສັນຈອນໄປມາ. ລົດໄຖຂຶ້ນໄດ້ບໍ່? ຮະ? ລົດໄຖຂຶ້ນໄດ້ບໍ່? ລົດໄຖ ຮັບແຕ່ລົດຈັກ ລົດໄຖ ແລະ ລົດໃຫຍ່ບໍ່ໄດ້ຫຼາຍ. ລົດໃຫຍ່ບໍ່ກ້າເນາະ. ຍັງບໍ່ທັນແລ້ວ ແລ້ວກໍເອົາຕົວນັ້ນມາເຕາະ ມີເຕາະ ມີນີ້ນະ ແປງຕົວນັ້ນນະ. ຍັງບໍ່ທັນແລ້ວຄັກເນາະນີ້ເນາະ. ຍັງບໍ່ທັນແລ້ວຄັກ. ແລ້ວຄັກກໍຍັງຊື້ຂີ້ມາຢາຍ ແລ້ວກໍເຕາະແປນເນາະ ເວລາລົດແລ່ນເນາະ ນັ້ນນະ. ນັ້ນເນາະ. ໂອ້ ຄັກ. ບ້ານທ່າໂພນີ້ມີຈັກຫຼັງຄານີ້ພໍ່ເຖົ້າ? 20 ຫຼັງຄາ. 20 ຫຼັງຄາ. ເຮືອນເນາະ. ມີໄຟຟ້າແລ້ວບໍ່ນີ້? ໄຟຟ້າຮຽບຮ້ອຍ ນ້ຳປະປາກໍໄດ້. ເຂົາເຮັດນ້ຳປະປາ ຊາວບ້ານເຮັດນ້ຳ. ໂອ້ ອຸດົມສົມບູນຄັກເນາະ. ເພິ່ນເຮັດ ໄດ້ຄົບວົງຈອນເລີຍ. ປະປາໄດ້ເນາະ. ນ້ຳປະປາ ຖ້າບໍ່ມີສັນຍານອິນເຕີເນັດ ໄດ້ແລ້ວບໍ່ ສັນຍານນີ້ໄດ້ແລ້ວນີ້ເນາະ. ຮຽບຮ້ອຍ. ຍັງສັນຍານຢູ່ບໍ່ຄັກເລີຍ ຫຼັກ 5 ເລີຍ. ແມ່ນຫຼັກ 5 ຫຼັກ 9 ບໍ່ໄດ້ ໄດ້ແຕ່ຫຼັກ 5. ໄດ້ແຕ່ຫຼັກ 5 ເນາະ. ສະແດງວ່າສັນຍານຫຼັກເຄືອຂ່າຍນີ້ໄດ້ມາແຕ່ບ້ານປ່າຜັກເນົາ ເມືອງວິລະພຸ້ນເນາະ. ເຈົ້າ ເຈົ້າ ໂດຍ. ໂອ້ ໃຊ້ນຳເຂົາພຸ້ນ. ໂດຍ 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 ໂດຍ. ແຕ່ວ່າທາງນີ້ຍັງມີທັນໄດ້ເນາະ. ຂອບໃຈຫຼາຍພໍ່ເຖົ້າເອີຍ. ເປັນໝູ່ບ້ານເກົ່າແກ່ທີ່ດັ້ງເດີມນະ ຊົນເຜົ່າບລູພີ່ນ້ອງ ແຕ່ຊົນເຜົ່າລະເທິງເນາະ ແຕ່ວ່າເຂົາເຈົ້າຮູ້ຈັກພາສາເຮົາດີໄດ໋. ບ້ານນີ້ເຖິງມັນຊິນ້ອຍ ແຕ່ມີໂຄງການເຂົ້າໄດ໋ ນ້ຳປະປາໄດ໋ ນ້ຳປະປາໃຊ້ພີ່ນ້ອງ ນ້ຳລິນເນາະ ນ້ຳລິນ ນ້ຳປະປາ. ເຮືອນເຂົາເຈົ້ານີ້ເປັນເຮືອນຫຼັງເລັກໆນ້ອຍໆ ກໍບໍ່ໃຫຍ່ປານໃດເດ້. ໂອ້ ເຂົາເຈົ້າກຳລັງເກີໄກ່ພີ່ນ້ອງ ຊາວບ້ານເຂົາຍາມແລງໆເນາະ. ບັນຍາກາດຜູ້ໝູ່ ໂອ້ ຜີຂະໜາດ. ໂອ້ ໄດ້ໄກ່ຫຼາຍເນາະເຮີ້ຍ. ໂອ້ ເອົາໄວ້ລ່ວງໜ້າບໍ່? ລ້ຽງລ່ວງໜ້າ ຮະ? ໄກ່ຄອບຄົວດຽວບໍ່ນີ້? ຫຼາຍອີ່ຫຼີເນາະ. ຊ່າງນະກຳລັງໜຶ້ງເຂົ້າທາງເທິງອະ. ໂອ້ຍ ດຸອີ່ຫຼີເນາະ ຜູ້ຊາຍບໍ່ໜຶ້ງອະ ນ້ອງຊາຍເຈົ້າບໍ່? ແມ່ນບໍ່ໝູ່ເຈົ້ານະ? ເອີ້ນໄດ້ໝູ່ນີ້ບໍ່? ອາລິ ອາລິບໍ່? ອາລິເນາະ ໝູ່ເຈົ້າເອງບໍ່ນະ? ໝູ່ອີ່ແມ່. ໝູ່ອີ່ແມ່. ໂອ້ ຕົວນັ້ນກໍບັກຫຼາຍໆ. ໂອ້ ຜີຂະໜາດເນາະ. ບໍ່ໄດ້ຢາກຂາຍບໍ່ໄກ່ນີ້? ລ້ຽງໄວ້ກິນ. ຫຼາຍເນາະ. ລ້ຽງໄວ້ຍາມດຳນາ. ນີ້ແຫຼະພີ່ນ້ອງ ໝູເຂົາເຈົ້ານີ້ຍັງປ່ອຍໄດ໋ຍາມນີ້ ຍາບໆຢູ່ພີ່ນ້ອງເອີຍເນາະ. ນີ້ບັນຍາກາດຍາມແລງພີ່ນ້ອງ. ຊີວິດໄວເດັກ ຜູ້ໃດເຄີຍເຫັນນີ້ເນາະ ເຕະຕໍ່ນີ້ແບບບໍ່ໄດ້ໃຊ້ອັນເພກຕາໜ່າງເລີຍນະພີ່ນ້ອງ ໃຊ້ແບບ ເພາະວ່າສຸກເສີນ ເອົາເຊີມາເນັ່ງ ແລ້ວກໍບາງເທື່ອກໍຜຸຖົງຢາງໃສ່ເຕະນີ້. ບັນຍາກາດຍາມແລງໆ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ເຮືອນກໍສ່ວນຫຼາຍຈະເປັນເຮືອນຫຼັງຝາກະແຕະນະ ເຂດນີ້. ແຕ່ບໍ່ຮູ້ວ່າເຂົາເຈົ້າສານເອງ ຫຼືວ່າເອົາມາແຕ່ປ່າ ຫຼືແນວໃດກໍບໍ່ຮູ້ພີ່ນ້ອງເນາະ. ເລາະກັນໄປພີ່ນ້ອງ ໃຫ້ຊົມບັນຍາກາດຍາມແລງໆເນາະ. ໝູ່ບ້ານແຫ່ງນີ້ຍັງນຳໃຊ້ວິຖີຊີວິດແບບດັ້ງເດີມ ລຽບງ່າຍ ແຕ່ກະມີຄວາມສະບາຍຈະເລີນຮຸ່ງເຮືອງຂຶ້ນໄປແລ້ວພີ່ນ້ອງເອີຍ. ໄຟຟ້າກໍມາຮອດແລ້ວນີ້ ແລະກະມີນ້ຳປະປາເຮືອໃສ ໂອ້ ຖືວ່າສຸດຍອດເລີຍນະພີ່ນ້ອງເອີຍ. ວິຖີຊາວບ້ານເຂດນີ້ໄດ໋ ຖືວ່າສະດວກສະບາຍເນາະ. ເຮືອນກະເປັນເຮືອນຜ້າໄມ້ເຮ ຜ້າແປ້ນກໍມີພີ່ນ້ອງເນາະ. ເປັນເຮືອນຊົງແບບດັ້ງເດີມຢູ່ໄດ໋ ເຮືອນກະ ຮະ ໂອ້ ພີ່ນ້ອງເອີຍ ນີ້ ນອນຫຼິ້ນເຢັນມຸງຫຍ້າໄດ້ພີ່ນ້ອງເນາະ. ບາງເຮືອນກະຍາມຄ່ຳໆ 4 ໂມງເຄິ່ງ 5 ໂມງນີ້ ເຂົາເຈົ້າຍັງໄປໄຮ່ໄປສວນຢູ່ພີ່ນ້ອງເອີຍເນາະ. ເປັນໝູ່ບ້ານທີ່ຕິດກັບແມ່ນ້ຳເຊນ້ອຍ ຂ້າງຜານີ້ນະພີ່ນ້ອງນະເນາະ. ໂອ້ ແທງນ້ຳປະປາເຂົາເຈົ້ານະ ລະບົບນ້ຳແຈກທໍ່ພີ່ນ້ອງເອີຍ. ຊົນນະບົດເຂດນີ້ນີ້ ເຮົາມາແລ້ວເຮົາຈະສັງເກດເຫັນຊາວບ້ານເຂົາເຈົ້າກຳລັງໜຶ້ງເຂົ້າເປົ່າໄຟອີ່ຫຍັງຕ່າງໆ. ບັນຍາກາດຍາມແລງໆ ພີ່ນ້ອງເອີຍເນາະ ແລະກໍຈະມີໂຮເດ້ພີ່ນ້ອງເອີຍ. ແຕ່ລະຄອບຄົວນີ້ມີໂຮເນາະ ແລະກໍຍັງມີເຮືອນບູຮານຢູ່ ມຸງດ້ວຍແປ້ນພີ່ນ້ອງ. ຍັງມີເຮືອນບູຮານເດ້ ໃນຊົງບູຮານເກົ່າແກ່ດັ້ງເດີມເນາະ ມຸງດ້ວຍແປ້ນນີ້. ຜາໄມ້ກະແຕະ ຜາໄມ້ເຮນະ ອີ່ຫຍັງຕ່າງໆ. ບັນຍາກາດຍາມແລງໆ ພີ່ນ້ອງເອີຍ ນີ້ແຫຼະ ຊົນນະບົດເນາະ ທີ່ຫ່າງໄກ. ສ່ວນຫຼາຍຜູ້ຄົນບໍ່ຄ່ອຍໄດ້ເຂົ້າມານະ ນອກຈາກຄັນບໍ່ມີວຽກມີງານ. ບ້ານສວນ ສະບາຍດີ. ໂອ້ ເຮັດພີເລີນັ້ນນະ ດິວເຕງບໍ່? ໂອ້ ປູໄມ້ ໂອ້ ເຮັດໄມ້ເລີຍໄດ໋ນີ້ເນາະ. ໂອ້ ພໍໄດ້ນັ່ງຫຼິ້ນພັກຜ່ອນ ນັ່ງເຢັນເນາະ. ຢູ່ຜູ້ດຽວບໍ່ນີ້? ແມ່ນແຫຼະ. ອາຍະອາຈວຍໄປນາໄປໄຮ່. ສ່ວນຫຼາຍເຂົາເຮັດໄຮ່ບໍ່ບ້ານເຮົາ ຫຼືເຮັດນາ? ນາເຮັດໄຮ່ເຮັດ. ອີງຕາມຄວາມສະດວກຂອງແຕ່ລະຄອບຄົວເນາະ. ແມ່ນ. ເຄີຍຊິໄດ້ດຳໄຮ່ດຳນາແລ້ວເນາະ. ຍັງ. ໂຢ ຝົນຕົກຫຼາຍນີ້ກໍໄດ້ດຳແລ້ວ. ບໍ່ມີນ້ຳ. ຍັງບໍ່ໄດ້ນ້ຳເນາະ. ມັນກໍຕົກມື້ຊືນມື້ໜຶ່ງນີ້. ໂອ້ ຂອບໃຈຫຼາຍໆ. ນີ້ນະບັນຍາກາດພີ່ນ້ອງນີ້ ເຮືອນລາວກໍແບບເຮືອນບູຮານເກົ່າແກ່ແຕ່ກີ້ນີ້ ກີ້ເຄງກໍເຄງໄມ້ເນາະພີ່ນ້ອງເນາະ ທະດ້ວຍຂວານ ສັບຊາວດ້ວຍຂວານແຕ່ກີ້ແຕ່ເກົ່ານະພີ່ນ້ອງນະ. ເນາະ ນີ້ແຫຼະບັນຍາກາດຍາມແລງໆ ຕົ້ນໄມ້ຫຼາຍໆໄດ໋ ໝູ່ບ້ານນີ້ພີ່ນ້ອງ ຖືວ່າຍາມລະດູຮ້ອນກະເປັນທີ່ເພິ່ງຂອງຊາວບ້ານ ນັ້ນກໍຄືຕົ້ນຮົ່ມໄມ້ເນາະ. ອາກາດຮ້ອນສ່ຳໃດກໍໄຄແນ່ ມັນຈະສະດວກສະບາຍຂຶ້ນພີ່ນ້ອງເອີຍ. ນີ້ແຫຼະວິຖີຊີວິດຊາວບ້ານເຂົາເຈົ້າເນາະ ເປັນຫາຢູ່ຫາກິນແບບທຳມະຊາດ. ໂອ້ ມາຕອງກົກນີ້ບໍ່ເປັນຊ້ຳພີ່ນ້ອງເອີຍ. ໝານມັນໄດ້ຫຍັງພີ່ນ້ອງ? ໂອ້ ມັນໄດ້ກະດູກແກ່ນຊີ້ນ. ໂອ້ໂຫ ງົວເຂົາເຈົ້ານີ້ ໂອ້ ມີໂຕພີໆ ຕຸ້ຍໆ ອະລຸອະເລຢູ່ພີ່ນ້ອງເອີຍເນາະ. ນີ້ລະບັນຍາກາດໃນຍາມແລງໆ ພີ່ນ້ອງເອີຍ. ເຂົາເຈົ້າຊື້ລົດໄຖນາເມີເດ້ນີ້ພີ່ນ້ອງ ຫໍ່ໄວ້ຢ່າງດີນີ້. ກໍບໍ່ຮູ້ຈັກຫຍັງເນາະ ໂກເລມໂບ ຫຼືວ່າສະຫຍາມເນາະນີ້. ຂໍຂອດແທ້ໆໄດ໋ພີ່ນ້ອງເອີຍ ເພື່ອຊິໄດ້ລົດໄຖນາຄັນໜຶ່ງເນາະ ບໍ່ແມ່ນງ່າຍ. ໂອ້ ງົວເຂົາເຈົ້າກໍລ້ຽງຕາມເດີ່ນບ້ານ ເຢັນງຽບສະຫງົບ. ນີ້ແຫຼະໄດ້ໄຟຟ້າແລ້ວພີ່ນ້ອງ ໄດ້ຫວ່າງປີກາຍປີຊືນນີ້ນະ ເຂົາເຈົ້າໄດ້ໄຟຟ້ານີ້ນະ ກໍສະດວກສະບາຍໄປອີກແບບ ທີ່ເຮົາໄດ້ມາເບິ່ງມາຊົມເນາະ ຖືວ່າເປັນຄັ້ງທຳອິດ. ອັນນີ້ຈະເປັນເຮືອນຄົວນະພີ່ນ້ອງ ນີ້ເປັນເຮືອນຫຼັງໃຫຍ່ເນາະ ສະໄຕດຽວໝົດ ທີ່ເຮົາໄດ້ເບິ່ງໄດ້ຊົມເນາະ. ບັນຊວນ ຢາກຊື້ໄມ້ບໍ່? ລົດໄຖຫໍ່ຄັກແທ້ ກຽມລົງນາບໍ່? ເອີ ເຮົາກໍຊື້ໄມ້ນັ້ນແຫຼະ. ໂອ້ ເທົ່າໃດ? ຊື້ເທົ່າໃດ? 20 ປາຍພຸ້ນ. ຊື້ມືສອງບໍ່? ມາ ບໍ່ໄດ້ມືສອງແຫຼະ ຫາກເອົາມາແຕ່ພຸ້ນ ມາແຕ່ ເມືອງວັງບໍ່? ເມືອງຫວຽດພຸ້ນແຫຼະ. ເມືອງຫວຽດ. ເອີ ລາຄາເທົ່າໃດນະ? 29 ລ້ານ. ຊື້ຕົງໆ. ເອີ ຊື້ແຕ່ບັກຕົ້ມ ບໍ່ໄດ້ທັງອັນນັ້ນແຫຼະ ມັນກໍ 29 ລ້ານເນາະ. ເອີ 29 ລ້ານ. ເອີ 29 ຍັງຕີນຢາງມັນ ຍັງເດ້. ເອີ 30 ຕີນຢາງຍັງບໍ່ໄດ້ເນາະ. ຍັງຕີນຢາງຍັງບໍ່ທັນໄດ້. ຕີນຢາງກັບເຮືອນມັນ. ເອີ ກັບເຮືອນມັນ. ຄ່ອຍເປັນຄ່ອຍໄປເນາະ ເຮັດໄດ້. ເອີ ເງິນຂາຍມັນຕົ້ນແລ້ວນີ້ເນາະ. ເອີ ເງິນຂາຍມັນຕົ້ນແລ້ວນ້ອງເອີຍ ຈັກເຮັດແນວໃດ. ແມ່ນ ເວລາອັນເຮັດຍາມເຮັດມັນຕົ້ນຍາມຂາຍ ໄປຂາຍຢູ່ພາສີພານັ້ນບໍ່? ເຂົາມາຫາ ເຂົາໄປຫາຊື້. ໂອ້ ເຂົາມາຫາຊື້ຢູ່ພີ້ເລີຍ. ເອີ ໄຄແນ່ເນາະ ເຖິງຈະເປັນຊົນນະບົດ ກະໄຄກວ່າອັນເມືອງບົວລະພາ ບ້ານແຖວບ້ານຫ້ວຍແຮດ ບ້ານວັງຜາງ ຫຼາຍໆໝູ່ບ້ານແຖວນັ້ນນີ້. ເຂົາໄປຫາຊື້ດອກອັນນັ້ນ ແມ່ນ ເຂົາຈະເຂົ້າບໍ່ເຖິງໃດ ເສັ້ນທາງ ໂອ້ຍ ຍາກ ດຽວນີ້ໄປບໍ່ໄດ້ແລ້ວດຽວນີ້. ຂີ້ຕົມບໍ? ທັງຂີ້ຕົມທັງ ໂອ້ຍ ມັນລຳບາກຂຶ້ນພູເດ້. ສະບາຍວ່າ ແມ່ນ ຍັງແຕ່ຕີນຢາງມັນ. ຄ່ອຍເອົາໄປແລ້ວເອີຍ. ສູ້ໆຕໍ່ໄປ ປີໜ້າກໍໄດ້ແຫຼະ. ເອີ ເຮັດສວນມັນກວ້າງໆ. ເອີ ປີໜ້າແລ້ວເດີ. ໂດຍ ໂດຍ ນີ້ລະບັນຍາກາດໃນຍາມແລງໆ ພີ່ນ້ອງເອີຍ ງົວເຂົາເຈົ້ານີ້ກໍຢູ່ຕາມເດີ່ນເຮືອນເພື່ອເຮືອນມັນນະ ທີ່ເຂົາເຈົ້າລ້ຽງໄວ້ນີ້ພີ່ນ້ອງເອີຍ ບັນຍາກາດເນາະ. ພີ່ເລີ ແຕ່ຂ້ອຍຫັ້ນມາແຕ່ພຸ້ນໃດ ສະຫວັນນະເຂດພຸ້ນ. ເອີ ຈັກກໍວ່າ ເອົາຄົນຕ່າງແຂວງກໍຖ່າຍຮູບດຽວເບິດບໍ່? ໂອ້ຍ ບໍ່ເປັນຫຍັງ ໄປຮອບທີບ ໄປໝົດ. ບໍ່ຕ່າງໃດ ຄົນແຂວງຕ່າງຫາກ ຕ່າງແຂວງນັ້ນ ບ້ານເຂົາຕ່າງຫາກ ແຂວງໂນ້ນຕ່າງຫາກ ແຂວງສະຫວັນຕ່າງຫາກໃດ. ໂດຍ ເອີ ນີ້ລະຄົນແຂວງສະຫວັນໂຕນີ້. ມາແຕ່ສະຫວັນນະເຂດພຸ້ນນີ້ນະ. ເອີ ໂອ້ ລາວມາສ້າງ ເຂົາຊື່ໃດ? ຮະ? ຊື່ໜ້າເຂົາຊື່ໂຕນີ້ຮະ. ເອີ ມາຢູ່ພີ້ເລີຍບໍ່ນະ? ບໍ່ໄດ້ຢູ່ ຢູ່ແບບວ່າເຂົາ ອີຫຍັງນີ້ ລາວຜັດເຂົ້າບໍ່ນີ້? ເອີ ຜັດເຂົ້າ. ໂອ້ ໝູ ເປັດ ໄກ່ ພີ່ນ້ອງ ໄກ່ ໝູ ກິນແຊວໆຢູ່ນີ້. ນີ້ແຫຼະ ເຮືອນເຂົາເຈົ້າກໍແບບດັ້ງເດີມເນາະ ຝາໄມ້ກະແຕະ ພີ່ນ້ອງ ສ່ວນຫຼາຍໝູ່ບ້ານນີ້ເນາະ ເຖິງຊິຫ່າງໄກເນາະ ແຕ່ກໍສະດວກສະບາຍໄປອີກແບບນະພີ່ນ້ອງ. ເອີ້ນວ່າຄົນນະ ແຕ່ປ້າຂ້ອຍ ລູກປ້າຂ້ອຍ ເພິ່ນປ້າຂ້ອຍ ແຕ່ວ່າ ອັນຖ້າກໍໄດ້ຄົນແຂວງສະຫວັນ ຄົນມາແຕ່ສະຫວັນນະເຂດພຸ້ນນະ ມາແຕ່ບ້ານເລີຍນະ. ຖາມໂລດ ຖາມໂລດ ມັນອອກມາ ເອົາໂລດ ຊຸດ ເອົາໂລດ ມາຢູ່ພີ້ເລີຍແລ້ວນີ້ເນາະ. ບໍ່ໄດ້ຢູ່ ແຕ່ວ່າເຄີຍໄປມາ ຊຸດລໍລະ ຊຸດລໍເຈີເລີຍລະ. ສະບາຍດີ ສະບາຍດີ. ໂອ້ ຄົນແຂວງສະຫວັນພຸ້ນເຈົ້າ ບ້ານເລີຍ ສະຫວັນນະເຂດນະ ບ້ານສົບເຊ. ໂອ້ ທາງເມືອງອັດສະພອນເນາະ ດຽວກໍເມືອງຂ້ອຍແຫຼະ ຂ້ອຍຢູ່ບ້ານນ້ຳມະເກີ ພະພູສັງແຮ່ພະນັ້ນ. ເອີ ບ້ານຫຍັງອ້າຍນະ? ບ້ານນ້ຳມະເກີ. ເຄີຍເຫັນຢູ່ໂທລະສັບ. ເຄີຍເຫັນບໍ່? ບ່າວຜູ້ໄທບໍ່? ແມ່ນ ວົງຄົນໄທບ້ານ ຜູ້ວົງບ່າວຜູ້ໄທ ແຕ່ເກົ່າເປັນວົງຄົນໄທບ້ານ. ເອີ ຫາກໍມາທຳອິດບ້ານເຮົານີ້ ຂ້ອຍມາຢູ່ບ້ານສົບເຊນະ ມື້ກ່ອນນະຂ້ອຍກໍໄປ. ເອີ ເຄີຍເຫັນຢູ່ຄລິບອ້າຍລົງ. ເຫັນຢູ່ເນາະ. ຂອບໃຈຫຼາຍໆເດີ. ໂດຍ ນີ້ແຫຼະ ຖາມຂ່າວ ຖາມຂ່າວກັນ ພີ່ນ້ອງທາງສະຫວັນນະເຂດ ມາຢູ່ແຂວງຄຳມ່ວນ ພີ່ນ້ອງ ມາຢູ່ເມືອງໄຊບົວທອງ. ບາງເທື່ອກໍເມືອບ້ານສົບເຊພຸ້ນບໍ່? ໂດຍ ບາງເທື່ອກໍມາຢູ່ພີ້ເນາະ. ໂອ້ຍ ຄົນລະພາກເຊຊື່ໆ ເມືອພຸ້ນແນ່ ແຕ່ວ່າຍາມຝົນກໍຈະຍາກໄດ້ແຫຼະເນາະ. ເອີ ທ່ຽວໄປທ່ຽວມາ. ເອີ ໂອ້ ໄດ້ພີ້ເລີກິນແລງອະ. ບໍ່ມີຫຍັງ. ຍັງບໍ່ທັນມີຍາມ. ໂອ້ ຖ້າໄປການເຂດມື້ແລງພຸ້ນແຫຼະເນາະ. ບ້ານນີ້ເຖິງຊິເປັນຊົນນະບົດຫ່າງໄກ ຖືວ່າຊາຍແດນສຸດຢູ່ນີ້ນະພີ່ນ້ອງເນາະ ລະຫວ່າງແຂວງຄຳມ່ວນກັບແຂວງສະຫວັນນະເຂດນະ ເຂດນີ້ຈະມາທາງບ້ານປ່າຜັກເນົາເນາະ ທາງເມືອງວິລະບູລີ. ບ້ານເຂົາເຈົ້າເປັນໝູ່ບ້ານທີ່ເດີ່ນກວ້າງໆເດ້ເນາະ. ນີ້ ພື້ນເຂົາເຈົ້າກໍຈັດສັນໄວ້ຢ່າງດີນະ ເພື່ອລະດູຝົນມັນກໍສະດວກສະບາຍ. ໂອ້ ໄດ້ມີໂຮງສີນ້ອຍໄດ້ໝູ່ບ້ານນີ້ພີ່ນ້ອງ ແຕ່ວ່າສີລະຫວ່າງຄອບຄົວພີ່ນ້ອງເອີຍ. ສະບາຍດີ. ໂອ້ ພາກັນເຮັດໄປເລີຍນະ ແຕ່ເກົ່າຄືຢູ່ໃນຕຽງນີ້ ພາກັນຂຶ້ນມາແລ້ວ. ບໍ່ຮ້ອນບໍ່ຢູ່ເທິງນະ? ຜູ້ສາວບໍ່ນີ້? ຮະ? ຜູ້ສາວ. ໂອ້ ສະບາຍດີຜູ້ສາວ. ຂຶ້ນໄດ້ບໍ່ນີ້? ຂຶ້ນໄດ້. ນີ້ເຮືອນຜູ້ສາວ ຄັນໄດ້ເຮືອນຜູ້ສາວພີ່ນ້ອງ. ໂອ້ ຊື່ສຽງຮຽງນາມລາວໄດ້ເລີຍເນາະ. ເອົ້າ ຄືຊິເຂົ້າໃນແຫຼະ. ເອີຍ ໄດ້ມາລູກເອີຍ. ເຮັດເດີຜູ້ສາວນະ ປ້າ ສອງຄົນແມ່ນບໍ່ນະ? ບໍ່ ລູກເພີຜູ້ໜຶ່ງຫັ້ນ. ເອີ ນັ້ນລູກເພີນະ. ເອີ ລູກໃພ້. ມາເລີຍເດີ ເຮັດວຽກເຈົ້າເດີ. ຜູ້ສາວລັກລີຢູ່. ອໍ ນີ້ນັ້ນບໍ່? ລ້າງຖ້ວຍບໍ່ຜູ້ສາວ? ມາລ້າງຊະແຫຼະ ລ້າງຖ້ວຍ. ຫາກັນແລ້ວແຫຼະ ຫາກັນແລ້ວ. ແມ່ນ. ເຈົ້າຢູ່ບ້ານນີ້ບໍ່? ແມ່ນ ຢູ່ບ້ານນີ້ບໍ່? ຊື່ເດີເຈົ້ານະ? ຮະ? ຊື່ຫຍັງເດີ? ຊື່ດອນ. ສາວດອນ. ແມ່ນ. ບໍ່ທັນໄດ້ສ້າງຄອບຄົວບໍ່? ຍັງໂສດຢູ່. ຍັງໂສດ ຍັງຊິງ. ໂອ້ ເວົ້າຜູ້ໄທເນາະເຈົ້າເນາະ. ຍັງໂສດ ລູກຊອດບໍ່ຈັກ ຍັງຊິງເດີ. ບໍ່? ຮະ? ລູກຊອດບໍ່? ຊອດຜູ້ໄທບໍ່? ບໍ່ ຊອດລາວເຊິ່ງນີ້ແຫຼະ. ຈັບເຈີໄດ້ໝູ່ບ້ານນີ້ພີ່ນ້ອງເອີຍ. ຊິລົງໄປຊິເລີແລ້ວນະ. ຮະ? ບໍ່ ຜູ້ນີ້ໄດ້ຊື່ໃນເລີບໍ່? ບໍ່ຜູ້ສາວ. ບໍ່ ເປັນຄົນເກົ່າຢູ່ເຊແຫຼະ. ຮະ? ເອີ ສາວຂອງແມ່ນແຫຼະ. ຂຶ້ນມາແລ້ວ ໄປໄດ້ບໍ່ປາລະ? ໄດ້ບໍ່ປາ? ໄດ້ກຳໜຶ່ງ. ກຳໜຶ່ງ. ໄປຕຶກແຕ່ເຊົ້າບໍ່ນະ? ບໍ່ໄດ້ ທຸກກີ້ນີ້. ມັນບໍ່ຖືກເນາະ ແຕ່ເກົ່າກໍເຄີຍໄດ້ຢູ່ບໍ່? ເອີ ແຕ່ເກົ່າຈະໄດ້ແຫຼະ ປາຫຼາຍນີ້ ປາບໍ່ທັນຫຶນລູກເອີຍ. ປາບໍ່ທັນຫຶນ. ເອີ ເດີນເລີຍຈະມັນຂຶ້ນນະບໍ່ ເຈົ້າຂອງ? ຮະ? ເຄີຍຈັກ. ອ້າວ ຝົນຕົກມື້ແລ້ວໄປຕຶກເບິ່ງຊື່ບໍ່ນະ? ບ້ານເຮົາກໍເຄີຍມີຜູ້ບ່າວມາລົມຢູ່ບໍ່? ບໍ່. ບໍ່ເຄີຍມີເນາະ. ໃຜຢາກໄປລົມນະ? ໂອ້ຍ ງາມປານນີ້ມີດອກວ່າ. ຈັ່ງໃດກໍໂພແລ້ວນີ້. ເຈົ້າຢູ່ໃສ ໃຜກໍມັກເດ້. ຮະ? ໃຜບໍ່ມັກລະລູກເອີຍ. ມີຜູ້ມັກບໍ່? ໄດ້ສັນຍານບໍ່ບ້ານເຮົານີ້? ໄດ້. ໄດ້ຢູ່ເນາະ. ຊ່ວຍຈອກກິນນຳ. ໂອ້ ມີນ້ຳເຢັນ ອັນ ໂອ້ ໄດ້ໄຟຟ້າເລີຍເດ້ເນາະ. ເອີ ແຕ່ວ່າບໍ່ທັນໄດ້ຄູ່ເຮືອນເນາະ ບາງເຮືອນກໍຍັງບໍ່ໄດ້ຢູ່. ເອີ ເຂົາບໍ່ໄດ້ ເຮົາບໍ່ມີເງິນລູກເອີຍ. ບ້ານນ້ອຍແຕ່ວ່າສະດວກສະບາຍຫຼາຍຢ່າງເດ້ ບ້ານສາວຂອງນີ້ ມີຫ້ອງນ້ຳແລ້ວ ຫົນທາງເຂົາເຮັດເທີເລີຍບໍ່ນະ? ເອີ ອີສັງແຫຼະບັງຕົວເອງຢູ່ນີ້ນະ ໃຫ້ເບິ່ງດີກວ່າ. ເອີ ຍັງໂສດຢູ່ເນາະ. ເອີ ບໍ່ໄດ້ຄິດຢາກມີຊູ້ມີແຟນບໍ່ຊະ? ຢາກມີ ນອນ ຍັງບໍ່ໄດ້. ເອີ ຍັງຮຽນຢູ່ບໍ່? ຢ່າແລ້ວ ຢ່າແລ້ວ ອອກແຕ່ຫ້ອງເລີຍນະ. ອອກແຕ່ ມ.1 ອອກແຕ່ ມ.1 ຕອນນີ້ກະຢ່າແລ້ວເນາະ ມາເຮັດສວນມັນຕົ້ນແຫຼະ. ເຮັດບໍ່? ເຮັດສວນມັນບໍ່? ບໍ່. ເຮັດແຕ່ນາ. ໂດຍ. ສອງເອື້ອຍນ້ອງບໍ່ກັບຜູ້ສາວນັ້ນນະ? ຫຼານ ເຮືອນຫຼານ ຫຼານ ເຮືອນແມ່. ອັນນີ້ເຮືອນເຈົ້າເອງເລີຍເນາະ ເຈົ້າຂອງ. ໂອ້ ເຮັດສາວງາມບ້ານປ່າ ພີ່ນ້ອງກຳລັງເຮັດວຽກເຮັດງານ ລາວກໍເຂີນອາຍແດ່ໜ້ອຍໜຶ່ງ. ເຄີຍມີຜູ້ມາຖ່າຍຄືຊຸມອ້າຍຢູ່ບໍ່? ບໍ່ມີໄດ໋. ຍັງບໍ່ມີ. ຫາກະຄັ້ງແລກຄັ້ງທຳອິດເລີຍນີ້. ໂດຍ. ໂອ້ ມາຊົມບັນຍາກາດພາຍໃນບ້ານສາວຂອງມື້ນີ້ພີ່ນ້ອງ ງຽບສະຫງົບ ບໍ່ຄ່ອຍມີສຽງຕູ້ສຽງຫຍັງເນາະ. ເຮັດແຕ່ງົວຄວາຍ ສັດລ້ຽງແບບສະບາຍ. ເຂົາເຈົ້າຈະປ່ອຍແບບນີ້ບໍ່ ສັດລ້ຽງ ຫຼືວ່າຕອນແລງນະເຂົາຜູກບໍ່? ຕອນແລງນະເຂົາຜູກ. ເຂົາຜູກໄວ້. ໂດຍ. ກາງເວັນແລ້ວເຂົາປ່ອຍ. ໂດຍ. ເຈົ້າກໍມີບໍ່ງົວຄວາຍ ຫຼືເອົາໄວ້ເດີນ? ເອົາໄວ້ຢູ່ນາ. ເອີ ເດີນນັ້ນເຂົາໝາຍ ເດີນເລີຍ ຊຸມອ້າຍເອີ້ນ ຊຸມເຈົ້າເອີ້ນເລີຍຊະ. ກໍເດີນຄືດຽວແຫຼະ. ເອີ. ເດີນລ້ຽງງົວ ເດີນລ້ຽງຄວາຍແຫຼະ. ແມ່ນ. ຈົນເຂົ້າມານີ້ສຳຜັດນີ້ ຈົນບໍ່ຮູ້ວ່າເປັນພາສາລາວເທິງເລີຍ ຊົນເຜົ່າລາວເທິງເລີຍ. ຊຸມອ້າຍມັນໄດ້ຟັງນີ້ແບບດຽວກັບຜູ້ໄທໄທເຮົາເລີຍໄດ໋ ຊຸມເຈົ້າເວົ້ານະ ຈົນຈະລືມແລ້ວເນາະ ວ່າແຕ່ກໍຕໍ່ໄປຈະໝົດບໍ່ຈັກເນາະ. ເອີ ຈັກແລ້ວ. ໄປຕະຫຼາດ ໄປຫຍັງນີ້ ໄປເມືອງໄຊບົວທອງພຸ້ນບໍ່? ໄປນີ້ ຈຸດຊຸມເມືອງວັງນີ້ລະ. ເອີ ຈຸດຊຸມເມືອງວັງນີ້. ໂອ້ ໄຊບົວທອງກໍໄປ. ຈຸດຊຸມເມືອງວັງນີ້ ເຄີກວ່າເນາະ. ເອີ ຕົວນີ້ ໄຊບົວທອງກໍໄປຢູ່. ບ້ານຕິດແຄມເຊເດ້ ບ້ານສາວຄອງນີ້ພີ່ນ້ອງ ປາຄືຊິຫຼາຍເນາະ. ຫຼາຍບໍ່? ຫຼາຍ ຫຼາຍ. ບ້ານລູກຢູ່ໃສ? ໄປເລີຍເນາະ. ຂອບໃຈຫຼາຍເດີສາວຄອງເດີ. ສັນຍານດີບໍ່ຢູ່ບ້ານເຮົານີ້ກະ? ໂດຍ. ຊ່ວງຍາວເປົ່າໂດເນາະເຈົ້າເນາະ. ງາມກໍງາມເດ້ ມີແຕ່ສາວລາວພີ່ນ້ອງ. ສາວດອນ ສາວດອນ ແມ່ນບໍ່? ແມ່ນ. ເອີ ຄັນວ່າມີຜິດກໍເວາະຕຳໃໝ່ກໍໄດ້ ບາງເທື່ອກໍລືມ. ແລ້ວອ້າຍໄດ້ຊື້ນັ້ນ ມາແຕ່ສະເລີນະ. ອ້າຍສີໂດງ ນຳໃຫ້ບໍ່? ຕາມເດີ ຄັນຈະເບິ່ງຄລິບ ແລ້ວແຫຼະ. ຜູ້ສາວນີ້ຄືບໍ່ໄປຊະ? ຢູທູບ ຫຼືເພຈກໍໄດ້. ສາວຄອງນີ້ຄືບໍ່ໄປ ບໍ່ໄດ້ຊ່ອຍດີບໍ່? ລາວບໍ່ໄດ້ແຮງ. ອັນນີ້ ລາວບໍ່ໄດ້ເອົາແຮງ. ເອີ ເອົາແຮງ. ເອີ ເຈົ້ານະໄປເອົາແຮງເຂົາ. ໂອ້ ມາແຕ່ນຳໃຫ້ພີ່ນ້ອງ ເມື່ອຍໆ ໄດ້ໄປຊັ້ນນະ ຜັກກະປ້ອມ ຂອງ ໂອ້ ເມືອໂລະມື້ແລງເນາະ. ສາວຄອງ ເຮືອນຢູ່ນີ້ບໍ່? ແກງຊິເຂັດ. ໂດຍ. ເອີ ເຈົ້າຂອງເຮືອນນີ້ນະເນາະ. ໂດຍ. ສັນຍານຫຼັກຫຍັງຜູ້ສາວແຮງນະ ສາວດອນ? ຫຼັກ 7. ຫຼັກ 7 ໂອ້ ຢູ່ນີ້ເຂົາໃຊ້ສັນຍານຫຼັກ 7 ບໍ່? ເບິ່ງກ່ອນ ຂອງອ້າຍກໍຫຼັກ 7 ຄືດຽວເດ້. ອັນນີ້ແມ່ເຖົ້າບໍ່? ໂອ້ ມີຄວາມລາວເລີຍໄດ້ 4G ເຕັມເລີຍເນາະ ຈົນຈຸຈິພຸ້ນແຫຼະນີ້. ໂອ້ ຢູ່ພີ້ກໍຍັງມີໄທຢູ່. ເອີ ໂອ້ ງາມປານນີ້ຍັງໂສດແທ້ເນາະ ແມ່ນບໍ່ນະ? ອ້າວ ກໍໂສດຕົວະ. ນ້ຳກວ້າງກໍເຮັດໄຮ່ນຳ. ແລ້ວອ້າຍນະສາວຍັງໂສດຢູ່ບໍ່? ຍັງຄົງຊິມີແຟນ. ບໍ່ແມ່ນດອກ ຂ້ອຍມາຊົມບັນຍາກາດຊື່ໆ. ຄັນຈະໄດ້ຜູ້ບ່າວຕິດຕໍ່ໃຫ້ດອກ ມີຫຼາຍຜູ້ບ່າວ FC ທັງຕ່າງປະເທດພາຍໃນ. ບ່າວນະ ບ່າວເລີ. ສາວດອນພີ່ນ້ອງຍັງໂສດຢູ່ເນາະ. ອາຍກ້ອງເດ້ ບໍ່ທັນມີແຟນພີ່ນ້ອງ ອາຍກ້ອງ. ຊົນເຜົ່າບໍ່ຮູ້ຢູ່ ແຕ່ວ່າຜູ້ໄທພີ່ນ້ອງເອີຍ. ໄດ້ລູກຈັກຄົນແລ້ວຜູ້ນີ້ນະ? ຍັງບໍ່ມີລູກ. ຍັງບໍ່ມີ. ເອີ ຫາກະເອົາຜົວເມີ. ເອົາປີກາຍນີ້. ມາລອງເບິ່ງບ້ານນີ້ ບໍ່ ຖາມອີກດີກວ່າຜູ້ສາວ ອັນ ຄັນເອົາຜົວແລ້ວເມືອເຮືອນຜົວມັນບໍ່ ບ້ານເຮົານະ? ຫຼືວ່າຈະຢູ່ເຮືອນພີ້ກໍໄດ້ບໍ່? ຢູ່ພີ້ ຝາກຊູກໍໄດ້. ເອີ ຊົນເຜົ່າບໍ່ຮູ້ຢູ່ ແຕ່ວ່າບໍ່ໄດ້ຖືຕາຍໂຕ ອີງຕາມຄວາມຮັກຄວາມແພງເນາະ. ອີງຕາມເຂົາຈະຢູ່ນະ. ຈັກປີແລ້ວເຈົ້ານະ? 23 ປີ. 23 ປີ. ໂອ້ ງາມປານນີ້ຍັງໂສດໃຊ່ບໍ່? ວ່າດອກ ເຄີຍວ່າກະ ເອີ ໂສດເສີຍພີ່ນ້ອງເອີຍ. ເອີ ເອົາບໍ່ ຊິຫາຜູ້ບ່າວເຮີ. ໂອ້ຍ ຍັງແຕ່ເຂົາບໍ່ເອົາ. ມັນເລີ່ມແດດແລ້ວ. ເວົ້າດຽວນີ້ແຫຼະ ບັດນັ້ນແຫຼະ. ແລ້ວບໍ່ໄດ້ເຮັດສວນມັນນະບໍ່ ຊຸມລາ? ບໍ່ ບໍ່ໄດ້ເຮັດ. ບໍ່ໄດ້ເຮັດເລີຍ ເຮັດແຕ່ນາ. ເຮັດແຕ່ນາຢ່າງດຽວ. ມັນບໍ່ມີຄົນຢູ່ເຮືອນບໍ່ ຫຼືວ່າບໍ່ມີດິນດອນ? ມີຢູ່ ເຮັດແລ້ວປູກແລ້ວມັນຕາຍເດ້. ເອີ ເຮັດແລ້ວປີນີ້ກໍໃຫ້ມັນຕາຍ. ປີນີ້ບໍ່ໄດ້ເຮັດ ປີນີ້ນະ ປີກາຍນະປູກແລ້ວມັນຕາຍ ແລ້ວປີນີ້ບໍ່ໄດ້ເຮັດເລີຍ. ບໍ່ໄດ້ໄປຊິເລີບໍ່ມື້ນີ້? ບໍ່. ພັກຜ່ອນຢູ່ເຮືອນ. ກິນໄປເລີຍ ມື້ແລງຊິໄດ້ຫຍັງກິນມື້ແລງ? ໂອ້ຍ ລາວຍັງມີມື້ຮອດເຮືອນຢູ່ເນາະ. ຮະ? ເອີ ມາຫຼິ້ນນຳໝູບໍ່ນີ້? ໂອ້ ພີ່ນ້ອງເອີຍ ງາມ ມາເຫັນສາວງາມບ້ານປ່ານີ້ ສາວດອນ ເອີ ຍັງໂສດແທ້ນີ້. ຢູ່ບ້ານທ່າໂພ ເມືອງໄຊບົວທອງ. ອ້າຍຢູ່ບ້ານ ສອງສາວໂສດ. ອ້າຍຢູ່ບ້ານນາມະເກີ ເມືອງອັດສະພອນພຸ້ນນະ. ໄກເຕີບໃດ໋ ມານີ້ ມັກໄປ ເກົ່າຂຶ້ນເມືອງບົວລະພາ ຂຶ້ນເມືອງນອງ ອ້າຍມັກໄປຕະຫຼອດເດ້. ຂອບໃຈໃຫ້ຄຳສຳພາດໂອ້ລົມ. ຖານະໂສດ ພີ່ນ້ອງເອີຍ ຈີບໄດ້ເນາະ. ຈີບໄດ້ ຈີບໄດ້. ເຂົາວ່າທ່ານມີຄອບຄົວເນາະ ຈີບໄດ້. ເອີ ບໍ່ເຫັນແລ້ວ ພຸ້ນນະກໍໄປຕຶກຈະລຸງກໍ ພ້າວຂຶ້ນມາທັນທີແລ້ວມັນບໍ່ໄດ້ ເໝືອນປີ ຢ້ານປີຈັບບໍ່? ໄດ້ບໍ່ພໍ ໄດ້ ເອົາໄປຕຶກຈະລຸງມັນບໍ່ນີ້ນະ? ເອີ ໄປຕຶກຈະລຸງນັ້ນ ຂ້ອຍກໍບໍ່ຈະຈື່ລະທຳອິດນະ ເບິ່ງໄປເບິ່ງມາແລ້ວ ເອົ້າ ບໍ່ຈື່ກັນແລ້ວລະວ່າ ຄຶດຊາດ ຄືໄວແທ້ ຂຶ້ນມາໄວ ເອີ ຂຶ້ນມາໄວ ມັນບໍ່ໄດ້ເດ້ ແຕ່ລະເທື່ອຫັ້ນພໍໄດ້ ເຈົ້າກໍເຄີຍໄປບໍ່? ເຄີຍໄປຢູ່ເນາະ ນີ້ກໍ ໄປໆມາໆ ພີ່ນ້ອງ ໃຄແດ່ມີແມ່ນ້ຳເຊຢູ່ເຄີເນາະ ພໍໄດ້ບ່ອນຫາຢູ່ຫາກິນເນາະ ມີແມ່ນ້ຳເຊຢູ່ເຄີແລ້ວ ບັດນ້ຳຖ້ວມ ນ້ຳຊິຖ້ວມເຮືອນ ນ້ຳຖ້ວມບໍ່ ເຄີຍຖ້ວມບໍ່ນີ້? ແມ່ນ ຖ້ວມແຫຼະ ຂຶ້ນຮອດເຮືອນພຸ້ນບໍ່ ຫຼືລອດຕາລ່າງຊີ້? ລອດຕາລ່າງພີ້ແຫຼະ ໂອ້ຍ ພໍດີມັນປັດເປົ່າຄວາມສົກກະປົກໄປແລ້ວ ແຮງຄັກແຫຼະ ໄປໃສກະຍາກຫະ ໄປໃສກະຍາກ ມັນ ຖ້ວມເຫິງກວ່າ ຖ້ວມ ປີກາຍນີ້ບໍ່ໄດ້ຖ້ວມຮອດບ້ານ ຮອດອັນເຮືອນຫຼັງນັ້ນແຫຼະ ນີ້ມັນຖ້ວມເຫິງບໍ່? ເຫິງ ປະມານຈັກມື້? ສອງສາມມື້ ສອງສາມມື້ພຸ້ນ ສອງສາມມື້ຊື່ໆ ໂອ້ຍ ທຳມະດາ ເອີ ພໍດີແຫຼະ ມີແຕ່ໄປຊິເດີ ກໍຕຶກເອົາຈະລຸງລົງມາ ເອົາຈະລຸງລົງມາກາງນັ້ນແຫຼະ ຢູ່ວ່າໜ້າເຮືອນນີ້ໂລດສະບາຍ ບໍ່ໄດ້ນະ ມັນບໍ່ໄດ້ປາ ບໍ່ມີວ່າດອກ ຕອນນັ້ນບໍ່ຕ້ອງນຳປານະ ປາມານຳແລ້ວຕອນນັ້ນ ເນາະ ມັນມາຫາກິນຂີ້ງົວຂີ້ຄວາຍຕາມຕີລາງນີ້ ຄືອ້າຍເວົ້າເສີຍ ປາມັນຍັງມາຫຼາຍແລ້ວ ສາວໂສດຈ້ຳເນາະ ມື້ໜ້າຍັງມາຢາມອີກໄດ໋ນີ້ ເອີ ເອີ ສາວໂສດອີກເນາະ ໂອ້ FC ທັກຫາເຈົ້າແຊວໂລດແຫຼະ ເຮົາໄປຄອມເມັນເດີ ຢູ່ເພຈກໍໄດ້ ເອົາລົງເພຈນີ້ກໍວ່າຕິ FC ສາວດອນໜ້າຮັກຫຼາຍໆ ພີ່ນ້ອງເອີຍເນາະ ສາວດອນ ໂສດອີກ ງາມກໍງາມອີກ ໂສດແທ້ບໍ່ລະ? ອ້າວ ກໍໂສດແທ້ເນາະ ໃຜຊິຕົວະ ເອົ້າ ຈະວ່າໂຕເນາະ ບ້ານນີ້ເປັນເຜົ່າບະລູເນາະ ແມ່ນ ເວົ້າ ຄືເວົ້າຜູ້ໄທຊະ ອ້າວ ເວົ້າຜູ້ໄທກໍເປັນເນາະ ເວົ້າຜູ້ໄທກໍເປັນ ແບບນີ້ແຫຼະ ຢູ່ຄືບ້ານຜູ້ໄທ ເນາະ ເຄີຍເລີຍເນາະ ເອີ ຢູ່ຄືບ້ານຜູ້ໄທ ຄືບ້ານຜູ້ໄທ ຕອນໄປຮຽນ ໄດ້ຮຽນຢູ່ທີ່ເດີແຖວນີ້ ຮຽນຢູ່ອັນບ້ານຊຸບເຊ ຮຽນ ໂອ້ ໄປໄກແທ້ ຊຸບເຊພຸ້ນ ນັ້ນລະ ຂ້ອຍຈັ່ງອອກຕອນນັ້ນນະ ແບບ ຢູ່ອັນນັ້ນນີ້ ຂ້າມນ້ຳຂ້າມໃນເດ້ ຢູ່ທົ່ງຕຽມນີ້ ຢູ່ທົ່ງຕຽມ ເຂົາຫາກະເຮົາເດ້ ເມືອງຫາກະເຮົາເມືອງອັນນີ້ເດ້ ໂອ້ ແຕ່ເກົ່ານັ້ນຍັງ ແຕ່ເກົ່າເຮົາອັນເມືອງອັດສະພອນເດ້ ເອີ ແຕ່ເກົ່າຢູ່ເມືອງອັດສະພອນບ້ານນີ້ນະ ອໍ ຈັກພໍມັນຈັ່ງຍາກຫັ້ນແຫຼະຊິເນາະ ເນາະ ໄປເຮົາຮຽນກໍຂ້າມເຊໄປເດ້ ບັດໃຫຍ່ນ້ຳຫຼາຍກໍຂີ່ເຮືອໄປຍາກ ໂອ້ ນັ້ນລະ ຂ້ອຍຈັ່ງອອກ ຮຽນຫົກຫ້າໜຶ່ງ ອ່ານໄດ້ຂຽນເປັນແລ້ວກໍພໍເນາະ ບໍ່ໄດ້ເປັນແລ້ວ ອ້າວ ມີເປັນແຕ່ຍັງຫຼິ້ນໂທລະສັບເປັນ ຂ້ອຍຮັກເຈົ້ານີ້ເວົ້າໄດ້ພາສາຊຸມເຈົ້ານະ ບໍ່ ລືມແລ້ວບໍ່? ຮະ? ເກາະໝາກໄມ້ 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 ຖືກຢູ່ບໍ່ລະ? ເອີ ເອີ ສາວດອນ ຄັນວ່າເຫັນຜູ້ສາວງາມເດ້ຊະ ວ່າເລີຍຊະ ກະມູນໄມ້ ຫຶ? ຮະ? ກະມູນໄມ້ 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 ໂອ້ ບໍ່ແມ່ນກະມູນອໍເນາະ ກະມູນໄມ້ເນາະ ກະມູນອໍກະຄົນແຖວນັ້ນເດ້ ຄົນແຖວເໜືອ ແຖວນີ້ ຊົນເຜົ່າຕຣີ ກະມູນອໍ ກະມູນອໍຊົນເຜົ່າຕຣີບໍ? ຊົນເຜົ່າຕຣີ ກະມູນໄມ້ນີ້ ອັນນ່າ ເຜົ່າບລູບໍ? ເຜົ່າບລູ ອໍ ອັນນີ້ນີ້ເຈົ້າຮູ້ພາສາເຮົາດີດີ ເອີ ເຜົ່າບລູ ແລ້ວກໍຂອບໃຈຫຼາຍເດີ ສາວໂສດຄົນງາມເນາະ ສາວດອນ ເອີ ສາວດອນຄົນງາມ ໜ້າຮັກ ໜ້າຮັກ ພີ່ນ້ອງ ເລີກກັນ ມື້ໜ້າຊິມາແວ່ມາຢາມເມີເດີ ມື້ໜ້າ FC ທັກຫາກໍໄດ້ມາຢາມອີກແລ້ວນີ້ FC ວ່າເວົ້າສາວຂີ້ຮ້າຍບ້ານສະເຫຼີບ້ານເພິ່ນເດ້ນີ້ ໂອ້ຍ ນີ້ກໍໄດ້ເບິ່ງໄດ້ຊົມສາວງາມບ້ານທ່າໂພເນາະ ເມືອງໄຊບົວທອງ ພີ່ນ້ອງ ດຽວເລາະໄປຕໍ່ອີກ ພີ່ນ້ອງເອີຍ ຂອບໃຈຫຼາຍເດີ.